ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນກໍຊິມາອັບເດດເນາະ ອັບເດດເລື່ອງອ້າຍທີ່ເພິ່ນຂໍຄວາມຊ່ວຍເຫຼືອເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍມີພໍ່ແມ່ພີ່ນ້ອງຊາວຝັ່ງໄທນີ້ ຝາກເຄື່ອງຝາກຂອງໃຫ້ເພິ່ນແລ້ວເດີ ພໍ່ແມ່ພີ່ນ້ອງເນາະ ບໍ່ຕ້ອງເປັນຫ່ວງເນາະ ຄົນໄທນ້ຳໃຈດີເນາະ. ແລ້ວກໍມີຫຼາຍຄົນຝາກເງິນເນາະ ພໍ່ແມ່ພີ່ນ້ອງ ຝາກມາມ່າ ຝາກປາກະປ໋ອງເນາະ ແລ້ວກໍຝາກຫຼາຍໆສິ່ງຫຼາຍໆຢ່າງໄປໃຫ້ເພິ່ນ ໄປຊື້ຂອງໃນຫ້າງມາແລ້ວເນາະ ພໍ່ແມ່ພີ່ນ້ອງ. ຊຶ່ງກໍມີອ້າຍຄົນໜຶ່ງເນາະ ຖາມມາວ່າ ທຳໄມຄົນລາວດ້ວຍກັນ ທຳໄມໄມ່ຊ່ວຍກັນເນາະ ພໍ່ແມ່ພີ່ນ້ອງ. ຄົນລາວສ່ວນມາກເຂົາບໍ່ສົນໃຈເດີ ພໍ່ແມ່ພີ່ນ້ອງ. ຖ້າເຈົ້າອອກມາຂໍແບບນີ້ ເຂົາກໍຊິດ່າ ເຂົາກໍຊິເມ້ນດ່າວ່າໃຫ້ເຈົ້າເນາະ ເພາະວ່າເຂົາຊິມອງວ່າເຮັດໃຫ້ຄົນລາວນີ້ເສື່ອມເສຍເນາະ ທຸກຄົນເນາະ. ມຸມມອງແຕ່ລະຄົນບໍ່ຄືກັນເນາະ ແຕ່ກໍມີຢູ່ເນາະ ຄົນທີ່ແບບຢາກຊ່ວຍຄົນລາວນຳກັນເນາະ. ແຕ່ອາດຈະມີແບບວ່າ ເວົ້າງ່າຍໆ 100% ນີ້ຊິມີຢູ່ 2-3% ທີ່ວ່າອອກມາແບບວ່າເຂົ້າໃຈຫົວອົກກັນເນາະ ພໍ່ແມ່ພີ່ນ້ອງ. ແລ້ວກະມີອ້າຍຄົນໜຶ່ງເມ້ນມາວ່າ ຄົນໄທເປັນຄົນໃຈດີໃຈບຸນ ມີນ້ຳໃຈ ຂີ້ສົງສານ ຊອບຊ່ວຍເຫຼືອ. ແມ່ນເນາະ ຄົນໄທນີ້ ບ່າວພອນເຫັນນີ້ຍອມຮັບອີ່ຫຼີໃດ໋ ແບບວ່າເຂົາເປັນຄົນຂີ້ສົງສານ ຊອບຊ່ວຍເຫຼືອເນາະ. ເວລາເຫັນຄົນຕົກທຸກໄດ້ຍາກນີ້ ຄົນໄທກໍມີນ້ຳໃຈຊ່ວຍເຫຼືອກັນເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະພໍ່ແມ່ພີ່ນ້ອງ ນ້ຳໃຈຄົນໄທເນາະ ພໍ່ແມ່ພີ່ນ້ອງ ທີ່ແບບວ່າບໍ່ວ່າຊິເປັນຄົນຊາດໃດ ເມືອງໃດ ຫຼືວ່າປະເທດໃດທີ່ມາອາໄສຢູ່ປະເທດໄທນີ້ເນາະ ເວລາຕົກທຸກໄດ້ຍາກນີ້ ຄົນໄທເພິ່ນກໍຊິຊ່ວຍເຫຼືອໄດ໋ ພໍ່ແມ່ພີ່ນ້ອງເອີຍ. ມີອ້າຍຄົນໜຶ່ງຖາມວ່າ ຖ້າເຫດການນີ້ເກີດຂຶ້ນໃນປະເທດລາວ ຜົມຢາກຊາບວ່າ ຄົນລາວໃນຊາດຈະຊ່ວຍເຫຼືອກັນໄໝ? ຖາມວ່າຊ່ວຍເຫຼືອບໍ່ ມັນກໍມີແບບວ່າຊ່ຳນິດໆໜ້ອຍໆ ມັນກໍຍາກເດ້ ພໍ່ແມ່ພີ່ນ້ອງເອີຍ. ຖ້າຊິມີໃຫ້ຄົນເອົາເຂົ້າເອົາຂອງມາໃຫ້ຄືຢູ່ໄທນີ້ ບໍ່ມີເນາະ ພໍ່ແມ່ພີ່ນ້ອງເນາະ ຫາຍາກ. ຢ່າງເຊັ່ນວ່າບ່າວພອນຢູ່ລາວນີ້ເນາະ ບ່າວພອນນີ້ບໍ່ມີໝໍ້ໄຟຟ້າບໍ່ ບໍ່ມີພັດລົມບໍ່ ບໍ່ມີຫັ້ນມີນີ້ບໍ່ ຂໍຄວາມຊ່ວຍເຫຼືອນະ ຫາຍາກເດ້ ຊິມີຄົນເອົາມາໃຫ້ ມາຫຍິບຍື່ນມາໃຫ້ໃຊ້ເນາະ. ຖ້າຄົນໃນໝູ່ບ້ານດຽວກັນເຂົາກໍບໍ່ຊ່ວຍເດ້ ພໍ່ແມ່ພີ່ນ້ອງເອີຍ. ເພາະວ່າຫຍັງ? ເພາະວ່າຄົນລາວດ້ວຍກັນກໍບໍ່ມີເນາະ ບໍ່ມີກໍແມ່ນ ແລ້ວກໍຄວາມຊ່ວຍເຫຼືອກໍ ຕົວເອງກໍເອົາຕົວບໍ່ລອດເນາະ ພໍ່ແມ່ພີ່ນ້ອງເອີຍ. ເຈົ້າຢູ່ແບບໃດເຈົ້າກໍຢູ່ແບບນັ້ນ. ບ່າວພອນເຫັນຢູ່ວ່າຄົນທີ່ໄປຫາຊ່ວຍເຫຼືອຄົນລາວນີ້ ທີ່ວ່າຕົກທຸກໄດ້ຍາກນີ້ ສ່ວນມາກຊິເປັນຢູທູບເບີເນາະ ພໍ່ແມ່ພີ່ນ້ອງ. ຢູທູບເບີກະຊິມີພີ່ນ້ອງຊາວຝັ່ງໄທເນາະ ທີ່ໃຫ້ຄວາມຊ່ວຍເຫຼືອ ຫຼືວ່າຝາກເງິນ ຫຼືວ່າຝາກຂອງໃຫ້ເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ສ່ວນຫຼາຍບ່າວພອນເຫັນໄດ໋ ຊິເປັນຢູທູບເບີ. ແຕ່ວ່າເຄື່ອງຂອງໃຊ້ ຂອງ ສິ່ງຂອງຫຼາຍໆຢ່າງກໍຊິມີ ສ່ວນມາກກໍຊິເປັນຄົນໄທເນາະ ສົ່ງໃຫ້ເນາະ ພໍ່ແມ່ພີ່ນ້ອງ. ແລ້ວກໍເຂົາກໍຊິນຳໄປຊ່ວຍເຫຼືອຄົນທີ່ເດືອດຮ້ອນເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ສ່ວນຫຼາຍກໍຊິເປັນນ້ຳໃຈຄົນໄທເນາະ ພໍ່ແມ່ພີ່ນ້ອງ. ແລ້ວກໍຊິມີນິດໆໜ້ອຍໆຈາກຄົນລາວທີ່ວ່າມີກຳລັງຊັບພອດໄດ້ນິດໜຶ່ງ ທີ່ວ່າຢູ່ຕ່າງປະເທດເນາະ ພໍ່ແມ່ພີ່ນ້ອງ. ແຕ່ຫຼັກໆແລ້ວສ່ວນຫຼາຍກໍຊິເປັນຄົນໄທເນາະ ທີ່ໃຫ້ຄວາມຊ່ວຍເຫຼືອເນາະ ຄົນທີ່ທຸກຍາກລຳບາກໃນປະເທດລາວເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ່າວພອນເວົ້າ ນ້ຳໃຈຄົນໄທນີ້ສຸດຍອດເນາະ. ກໍຢາກໃຫ້ຄົນລາວນຳກັນນີ້ຮັກແພງຄົນໄທ ຄືຄົນໄທນີ້ຮັກແພງປະເທດລາວເນາະ ພໍ່ແມ່ພີ່ນ້ອງ. ແຕ່ວ່າບ່າວພອນເຫັນລາວກໍຄືຊິຢູ່ລອດແລ້ວເນາະ ພໍ່ແມ່ພີ່ນ້ອງ. ມີຄົນລາວນີ້ເອົາເຄື່ອງເອົາຂອງໄປໃຫ້ລາວຫຼາຍໆ ພໍ່ແມ່ພີ່ນ້ອງເອີຍນີ້. ມີມາມ່າ ປາກະປ໋ອງ. ເອົ້າ ແປັບໜຶ່ງ ພໍ່ແມ່ພີ່ນ້ອງເອີຍ. ມາດູຕອນທີ່ຜົມໂພສນະຄັບ. ມີມາມ່າ ປາກະປ໋ອງ ຫຼາຍໆຢ່າງ ແລ້ວກໍຂອບອົກຂອບໃຈຄົນໄທເດີ ທີ່ຊ່ວຍເຫຼືອນ້ຳໃຈຄົນລາວນຳກັນເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ຂອບອົກຂອບໃຈພີ່ນ້ອງຊາວຝັ່ງໄທເນາະ ທີ່ໃຫ້ຄວາມຊ່ວຍເຫຼືອຄົນລາວເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະພໍ່ແມ່ພີ່ນ້ອງ ຢູ່ໃສກະບໍ່ຕາຍເນາະ ປະເທດໄທ ເຖິງເຮົາຊິຕົກທຸກໄດ້ຍາກນີ້ ຄົນໄທເພິ່ນກະເບິ່ງແຍງເນາະ. ຜົມອ່ານ ລາວກໍຄືຊິຢູ່ລອດແລ້ວເນາະ ເພາະວ່າ ໂອ້ໂຫ ຫຼາຍກ່ອງ ບ່າວພອນເຫັນເນາະ ຄົນໄທນີ້ຝາກເງິນໃຫ້ລາວໄປຊື້ຂອງຢູ່ແມັກໂຄແດ່ເນາະ ພໍ່ແມ່ພີ່ນ້ອງ. ເອົາຂຶ້ນແທັກຊີຫຼາຍໆກ່ອງເນາະ ຊື້ກະລະມົງກະລະມັງມາໄວ້ຊັກຜົງຊັກຜ້າເນາະ ພໍ່ແມ່ພີ່ນ້ອງນີ້. ເຂົ້າສານນີ້ຮະ ນີ້ເປັນເຂົ້າສານເນາະ ພໍ່ແມ່ພີ່ນ້ອງ. ນີ້ ຂໍໃຫ້ພີ່ຈະເລີນຈະເລີນ ລາວວ່າ. ນີ້ແຫຼະພໍ່ແມ່ພີ່ນ້ອງເອີຍ ບ່າວພອນຈຶ່ງເວົ້າວ່າ ໂອ້ ປະເທດໄທນີ້ບໍ່ມີປະເທດໃດດີເທົ່າປະເທດໄທເນາະ. ໂຕ ບ່າວພອນເຫັນລະຊາບຊຶ້ງໃຈນຳນ້ຳໃຈຄົນໄທເນາະ ພໍ່ແມ່ພີ່ນ້ອງ ທີ່ໃຫ້ຄວາມຊ່ວຍເຫຼືອຄົນລາວເນາະ. ບ່າວພອນກໍເຄີຍເຫັນແຕ່ຄົນໄທນີ້ຝາກຂອງໃຫ້ຄົນລາວເນາະ ຝາກຫັ້ນຝາກນີ້ໃຫ້ເນາະ. ບ່າວພອນກໍມາເຫັນຄັ້ງແລກເດ້ ທີ່ວ່າມີຄົນມາເດືອດຮ້ອນແບບນີ້ ຄົນໄທກໍຊ່ວຍເຫຼືອອີ່ຫຼີເນາະ ພໍ່ແມ່ພີ່ນ້ອງ. ບ່າວພອນເຄີຍເຫັນແຕ່ຄລິບພວກໄອ້ພີ່ນ້ອງຢູ່ລາວເນາະ ຄົນທີ່ຢູ່ລາວຫັ້ນນະ ຢູ່ລາວທີ່ແບບທຸກໆໄດ້ຍາກ ແລ້ວຄົນໄທກໍຝາກຫັ້ນຝາກນີ້ໃຫ້ເນາະ. ແລ້ວບ່າວພອນກໍບໍ່ໜ້າເຊື່ອວ່າຖ້າເຮົາເດືອດຮ້ອນຢູ່ໄທນີ້ ຊິມີຄົນໄທນີ້ຊ່ວຍເຫຼືອອີ່ຫຼີເນາະ ພໍ່ແມ່ພີ່ນ້ອງ. ມີຄົນເມັ້ນໃນຊ່ອງລາວຫຼາຍໆ ຂໍທີ່ຢູ່ ຊິຝາກເຂົ້າຝາກນ້ຳໃຫ້ລາວເນາະ ພໍ່ແມ່ພີ່ນ້ອງ. ປາດໂທ້ ບ່າວພອນກໍບໍ່ໜ້າເຊື່ອເນາະ ແຖມຄົນມາໃຫ້ກຳລັງໃຈມີແຕ່ຄົນໄທ ພໍ່ແມ່ພີ່ນ້ອງ ສ່ວນຫຼາຍ ບໍ່ໄດ້ເວົ້າສ່ວນຫຼາຍ 100% ໃນຊ່ອງລາວນະ ມີແຕ່ຄົນໄທມາໃຫ້ກຳລັງໃຈ ແລ້ວກະມາຊ່ວຍເຫຼືອລາວ. ສ່ວນຄົນລາວນຳກັນເຂົ້າມາດ່າ ພໍ່ແມ່ພີ່ນ້ອງເອີຍ. ແຕ່ກໍມີສ່ວນນິດໆໜ້ອຍໆ ສອງສາມຄົນທີ່ມາເມັ້ນວ່າ ຢາກໃຫ້ເຂົ້າໃຈຫົວອົກລາວ ແຕ່ວ່າຄົນໄທນີ້ຊິມາຊັບພອດ ລະມາໃຫ້ກຳລັງໃຈເນາະ ແລ້ວກະມາເມັ້ນໃນທິດທາງທີ່ບວກຫຼາຍກວ່າລົບເນາະ ພໍ່ແມ່ພີ່ນ້ອງ. ຄົນໄທແທບຊິບໍ່ມີວ່າມາເວົ້າແບບນັ້ນແບບນີ້ ຄົນໄທມີແຕ່ເວົ້າວ່າ ສູ້ໆ ນະຄັບ ຂໍທີ່ຢູ່ໜ່ອຍຄັບ ທີ່ຢູ່ຕົງໄຫນ ຜົມຈະສົ່ງອັນນູ້ນອັນນີ້ໄປໃຫ້ເນາະ. ອັນນີ້ກໍຄືຄອມເມັນຄົນໄທສ່ວນຫຼາຍເນາະ ແຕ່ຖ້າຄອມເມັນຄົນລາວສ່ວນຫຼາຍນີ້ຊິເວົ້າວ່າ ກູອາຍແທນມຶງເດ້ເນາະ ຂໍຈິງ ຂໍຢູ່ຂໍກິນ ເຮັດໃຫ້ປະເທດນີ້ອັບອາຍ ຂາຍຂີ້ໜ້າຄົນລາວນຳກັນ ເພາະວ່ານະ ອັນນີ້ກໍຄືຄອມເມັນຄົນລາວສ່ວນຫຼາຍນະ. ຖ້າເປັນຄົນໄທກໍສູ້ໆ ນະຄັບ ຜົມເຂົ້າໃຈຫົວອົກພີ່ຄັບ ວ່າຊັ້ນ. ແບບນີ້ແຫຼະ ມາຢູ່ໄທຄັ້ງແລກ ເຮົາກໍຕ້ອງສູ້ໆ ອົດທົນ ອົດອອມເນາະ ປະຢັດເອົາ ຕັ້ງໃຈເກັບເງິນນະຄັບ ເພື່ອຈຸນເຈືອຄອບຄົວ. ນີ້ກໍຄືຄອມເມັນຄົນໄທທີ່ໃຫ້ກຳລັງໃຈລາວເນາະ. ແຕ່ຄອມເມັນຄົນລາວນີ້ ໂອ້ ບ່າວພອນບໍ່ຢາກອ່ານເດ້ ພໍ່ແມ່ພີ່ນ້ອງເອີຍ ບ່າວພອນບໍ່ຢາກອ່ານເລີຍ. ບ່າວພອນຊິເຂົ້າອ່ານໃຫ້ເບິ່ງເດີ ແບບວ່າແບບໜັກແຮງ ພໍ່ແມ່ພີ່ນ້ອງເອີຍ. ສ່ວນມາກມີແຕ່ເຂົາວ່າໃຫ້ລາວໄດ໋. ບ່າວພອນຊິເຂົ້າມາເບິ່ງເດີ. ສ່ວນມາກນີ້ຊິເຂົ້າມາເວົ້າ ເຂົ້າມາວ່າໃຫ້ລາວວ່າ ແບບນັ້ນແບບນີ້ນະເນາະ. ຄົນລາວນີ້ ປາດໂທ້ ພໍ່ແມ່ພີ່ນ້ອງເອີຍ ເມັ້ນວ່າໃຫ້ລາວ ດ່າແບບ ໂອ້ ບໍ່ໄຫວ ດ່າຈົນແບບບໍ່ເປັນຕາເອົານະ ພໍ່ແມ່ພີ່ນ້ອງເອີຍ. ຕອນຂ້ອຍບໍ່ມີເງິນຕິດຕົວຈັກກີບ ຍັງບໍ່ເຄີຍຂໍໃຜ ເຫັນບໍ່? ນີ້ຄອມເມັນຄົນລາວເນາະ ເພິ່ນຊິເວົ້າແບບນີ້ເນາະ ພໍ່ແມ່ພີ່ນ້ອງ. ຄິດແນວໃດຈຶ່ງອອກມາຂໍແບບນີ້ ເຫັນບໍ່? ແຕກຕ່າງກັນເນາະ ພໍ່ແມ່ພີ່ນ້ອງ ແຕກຕ່າງກັນເດ້. ນີ້ຄອມເມັນຄົນໄທ ນີ້ຄອມເມັນຄົນໄທ ເພິ່ນຈະວ່າ ທຳໄມບາງຄົນໄປວ່າເຂົາ ເຂົາກໍຂໍແຄ່ຂ້າວສານ ອີກຢ່າງຢູ່ທີ່ຄົນໃຫ້ວ່າຈະໃຫ້ຫຼືໄມ່ໃຫ້. ນີ້ຄອມເມັນເນາະ. ນີ້ແຫຼະພໍ່ແມ່ພີ່ນ້ອງ. ແລ້ວກໍມີຄົນລາວອີກຄົນໜຶ່ງມາເມັ້ນໃຫ້ລາວວ່າ ຂໍທານບໍ່? ນັ້ນ. ແບບນີ້ແຫຼະ. ພໍ່ແມ່ພີ່ນ້ອງເອີຍ ນີ້ແຫຼະ ບໍ່ມີມືມີຕີນ ຫາກິນເອງຕິ ເຂົາເຈົ້າວ່າເນາະ. ນີ້ຄອມເມັນຄົນລາວເນາະ. ມາເຮັດງານຫາເງິນ ຫຼືມາຂໍ ເຫັນຂໍຕະຫຼອດແທ້. ເນາະ ພໍ່ແມ່ພີ່ນ້ອງ ນີ້ແຫຼະ ຄອມເມັນຄົນລາວກໍຊິອອກມາໃນທາງແງ່ລົບເນາະ. ອາຍແທນເນາະ ອັນນີ້ຄອມເມັນຄົນລາວ ເຂົາເຈົ້າຊິມອງໃນແບບນີ້. ມັນກໍມີຢູ່ຄົນລາວທີ່ມາແບບວ່າໃຫ້ກຳລັງໃຈລາວກໍສ່ວນໜ້ອຍເນາະ ພໍ່ແມ່ພີ່ນ້ອງ. ສ່ວນຫຼາຍກໍຊິເປັນຄົນໄທເດ້ ຄົນໄທເພິ່ນຊິອອກມາຊ່ວຍເຫຼືອເນາະ ມາໃຫ້ກຳລັງໃຈ. ນີ້ແຫຼະພໍ່ແມ່ພີ່ນ້ອງເອີຍ ນ້ຳໃຈຄົນລາວມັນທີ່ສຸດ ບໍ່ແມ່ນ ນ້ຳໃຈຄົນໄທນີ້ທີ່ສຸດໃນໂລກເນາະ ເຊິ່ງແບບວ່າ ພ້ອມທີ່ຈະຊັບພອດເນາະ ຄົນທີ່ຕົກທຸກໄດ້ຍາກເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຂໍຂອບອົກຂອບໃຈເນາະ ພໍ່ແມ່ພີ່ນ້ອງຊາວຝັ່ງໄທທີ່ໃຫ້ຄວາມຊ່ວຍເຫຼືອເພິ່ນເນາະ ແລ້ວກໍມາໃຫ້ກຳລັງໃຈບ່າວພອນເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຂໍຂອບອົກຂອບໃຈເດີ. ບ່າວພອນກໍຊິໄປຫາເຮັດງານກ່ອນ ພໍ່ແມ່ພີ່ນ້ອງເອີຍ ເພາະວ່າໃກ້ເຖິງເວລາເຮັດງານແລ້ວເນາະ. ບ່າວພອນນີ້ເຮັດງານປະມານ 10 ໂມງ 9 ໂມງ 10 ໂມງເນາະ ເລີກກໍປະມານ 3 ທຸ່ມເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ຄລິບນີ້ກໍຂໍຈົບເປັນພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ. ເຂົ້າມາແລ້ວຝາກໃຫ້ກຳລັງໃຈເນາະ ຝາກກົດໄລກົດແຊເນາະ ເພື່ອໃຫ້ຄົນທັງໂລກຮູ້ວ່າຄົນໄທນີ້ໃຫ້ຄວາມຊ່ວຍເຫຼືອຄົນລາວເນາະ. ຄົນລາວຂອບອົກຂອບໃຈພີ່ນ້ອງຊາວຝັ່ງໄທເດີ.